ກໍທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ພີ່ນ້ອງເອີຍ ຄືເກົ່າຄືເດີມ. ມື້ນີ້ກໍບໍ່ໄດ້ອັບເດດ ພີ່ນ້ອງເອີຍ ບໍ່ໄດ້ລົງຄລິບໝົດມື້ ພີ່ນ້ອງເອີຍ. ໄດ້ລົງຄລິບແຕ່ຄລິບດຽວ ທີ່ວ່າຄລິບປະເດັນດຣາມາຫັ້ນແຫຼະ ພີ່ນ້ອງເອີຍ. ຄືຕອນນີ້ກໍທາງນ້ອງສາວເມ ເພິ່ນວ່າໃຫ້ມາລົບຄລິບ ພີ່ນ້ອງເອີຍ. ຕະຫຼອດຫັ້ນນະ ເພິ່ນກໍເຄີຍຊ່ວຍນ້ອງເມຢູ່. ເພິ່ນກໍເລີຍວ່າ ທາງເອີຍ ເພິ່ນວ່າ ເປັນແນວໃດກໍມີທາງ FC ແດ່ ເພິ່ນກໍວ່າໃຫ້ທາງນ້ອງເມນີ້ອອກມາຂໍໂທດທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ແລະກະທາງແມ່ບຸນ ແລະກະທາງບ່າວຕຽງ ສົມມຸດວ່າມັນກະທົບໄປທາງບ່າວຕຽງເນາະ ທາງນ້ອງເມກະເວົ້າຜິດພາດໄປທີ່ໃນຫ້ອງການບ້ານເນາະ. ອັນຕອນນັ້ນກະທາງນ້ອງເມກະແບບມັນຄຸມສະຕິບໍ່ຢູ່ຫັ້ນນະ ໂດຍທາງນ້ອງເມກະຂໍໂທດຂໍອະໄພ ຂໍໂທດທາງຜູ້ໃຫຍ່ໝົດສູ່ຜູ້ສູ່ຄົນເດີ. ໂດຍທີ່ທາງນ້ອງເມເຮັດໄປແບບບໍ່ໜ້າຮັກຫັ້ນນະ. ໂດຍກະທາງນ້ອງເມກະຂໍໂທດຂໍອະໄພທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ແລ້ວກະຂໍໂທດທາງແມ່ບຸນນຳ ໂດຍ ແລ້ວກະທາງບ່າວຕຽງເນາະ ກະຂໍໂທດຂໍອະໄພຫຼາຍໆ ຂໍໂທດໝົດສູ່ຜູ້ສູ່ຄົນແຫຼະ ໂດຍໝົດທຸກໆຊ່ອງເນາະ ທີ່ມັນໄປກະທົບໃນການຊ່ວຍເຫຼືອ ໂດຍຂໍໂທດຫຼາຍໆ. ອັນນີ້ທາງນ້ອງເມອອກມາຂໍໂທດຈາກໃຈເດີ ໂດຍໃຫ້ທາງນ້ອງເມນີ້ສົ່ງເຮືອນເພິ່ນຄືນຊະ ແລ້ວກະທາງ FC ກະເປັນຫຍັງຜູ້ໃຫຍ່ຄືວ່າມາຍຶດເອົາຫັ້ນນະ. ໂດຍອັນນີ້ທາງນ້ອງເມກະບໍ່ຖ້າໃຫ້ເພິ່ນມາຍຶດກະໄດ້ ທາງນ້ອງເມກະຊິສົ່ງເພິ່ນຄືນ ຊິສົ່ງດິນກັບເຮືອນເພິ່ນຄືນ ໂດຍນ້ອງເມ ພີ່ນ້ອງເອີຍ. ແຕ່ວ່າມັນບໍ່ທັນແລ້ວ ພີ່ນ້ອງເອີຍ ເພາະວ່າມັນໄດ້ເຫັນໝົດແລ້ວ. ແຕ່ວ່າບ່າວສາຍກະລໍຖ້າເບິ່ງ ພີ່ນ້ອງເອີຍ ຖ້າທີມງານລົບຄລິບ ບ່າວສາຍກະຊິລົບ ເພາະວ່າຄລິບນີ້ກະສົງສານທາງນ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າມັນກະເຫັນນ້ອງເພິ່ນອອກມາຂໍໂທດແລ້ວ ກະຮູ້ສຶກວ່າດີໃຈ ພີ່ນ້ອງເອີຍ. ທາງທີມງານເຮົາກະເລີ່ມຫາຍເປັນຫ່ວງ ເພາະວ່າມັນກະຖ້າບໍ່ມີແນວນີ້ກະມັນກະບໍ່ກະທົບທາງທີມງານ ພີ່ນ້ອງເອີຍ. ເພາະວ່າທາງທີມງານສາຍບຸນ ກະຖ້າໄດ້ກະທົບຜູ້ໜຶ່ງແລ້ວກະຕ້ອງກະທົບເບິດທຸກຄົນ ພີ່ນ້ອງເອີຍ ທຸກຊ່ອງທີ່ວ່າທຳຊ່ອງ YouTube ສາຍບຸນ ພີ່ນ້ອງເອີຍ. ຖ້າມີແນວນີ້ມັນກະທົບເບິດທຸກຊ່ອງຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ກໍອອກມາເວົ້າສ່ຳນີ້ ພີ່ນ້ອງເອີຍ. ເລື່ອງລາວກໍຄືວ່າແຫຼະ ພີ່ນ້ອງເອີຍ ຖ້າເພິ່ນວ່າໃຫ້ລົບກໍຕ້ອງລົບ. ກໍເວົ້າເລື່ອງລາວນີ້ແຫຼະ ພີ່ນ້ອງເອີຍ ເພາະວ່າຫຼາຍທີມງານກໍໄດ້ອອກມາເວົ້າ ມັນກະທົບກໍກະທົບເບິດທຸກຊ່ອງ ພີ່ນ້ອງເອີຍ ກະທົບ ເພາະວ່າເຮົາໄປຊ່ວຍເຫຼືອຄົນແລ້ວ ຖ້າເພິ່ນລືມບຸນຄຸນທາງຊ່ອງເຮົາ ຫຼືວ່າລືມບຸນຄຸນທາງຜູ້ໃຫຍ່ ມັນກະກະທົບໄປເບິດ ພີ່ນ້ອງເອີຍ. ຕໍ່ໄປກໍຜູ້ໃຫຍ່ເພິ່ນຢາກຊ່ວຍເຫຼືອກໍຢາກຍາກ ພີ່ນ້ອງເອີຍ ເພາະວ່າຖ້າຊ່ອຍໄປແລ້ວ ບາງທີຊ່ອຍຄົນຜູ້ນັ້ນເພິ່ນເວົ້າແນວນັ້ນແນວນີ້ໃສ່ທາງທີມງານ ຫຼືວ່າໃສ່ທາງຜູ້ໃຫຍ່ ມັນກໍອາດຈະບໍ່ງາມ ພີ່ນ້ອງເອີຍ ຫຼືວ່າມັນບໍ່ດີ. ວັນນີ້ກໍເລີຍໄດ້ອອກມາເວົ້າ ພີ່ນ້ອງເອີຍ ເພາະວ່າບໍ່ໄດ້ໄປອັບເດດທາງໃດ. ທາງນ້ອງບຸດສະບາກະກະກຽມ ພີ່ນ້ອງເອີຍ ຊິເຂົ້າຫ້ອງພະ ພີ່ນ້ອງເອີຍ ກະກຽມເຂົ້າຫ້ອງພະ. ສະບາຍດີເດີ ທາງນ້ອງບຸດສະບາ. ສະບາຍດີ. ກະກຽມເຂົ້າຫ້ອງພະ ພີ່ນ້ອງເອີຍ ໃສ່ຊຸດຂາວ. ວັນສິນມື້ນີ້ ພີ່ນ້ອງເອີຍ. ວັນສິນ. ວັນສິນ ກະກຽມ ພີ່ນ້ອງເອີຍ ທຳບຸນ ໄຫວ້ພະ ໄຫວ້ພະ ພີ່ນ້ອງເອີຍ. ບ່າວສາຍກະຊິມາອັດຄລິບ ເຮັດວຽກເຮັດງານຂອງໃຜຂອງລາວ ພີ່ນ້ອງເອີຍ ເພາະວ່າບໍ່ໄດ້ໄປທາງໃດມື້ນີ້ ທາງເຫັນທີມງານກະບໍ່ໄດ້ສູ່ໄປທາງໃດ ພີ່ນ້ອງເອີຍ ບໍ່ຮູ້ວ່າຊິໄປທາງໃດ ເພາະວ່າເຮົາຖ້າໄດ້ໄປແລ້ວກະຕ້ອງມີງົບບໍ່ ຫຼືວ່າມີເງິນໃນຖົງ ພີ່ນ້ອງເອີຍ ໄປຊື້. ຖ້າໄປຫາຜູ້ນີ້ ສົມມຸດວ່າເພິ່ນບໍ່ມີ ເຮົາກໍຕ້ອງຊື້ໄຂ່ຊື້ໝີ່ໄປກ່ອນ ພີ່ນ້ອງເອີຍ. ກໍໄປຫາ ກໍບໍ່ໄດ້ວ່າຊິບໍ່ໄປຫາດອກພີ່ນ້ອງ ແຕ່ວ່າຊ່ວງນີ້ກໍຄືວ່າແຫຼະ ຍາມຝົນແດ່ ໄປມາກໍຍາກ ບາງມື້ກໍໄປຝົນຕົກ ເສັ້ນທາງກໍຍາກ ຍາກລຳບາກ ໄປມາພີ່ນ້ອງເອີຍ. ຊ່ວງເສດຖະກິດນີ້ແມ່ນຫາເງິນຍາກສຸດໆ ພີ່ນ້ອງເອີຍ. ບາງຄົນກໍບໍ່ມີເຂົ້າ ຄືບ່າວຊາຍນີ້ກໍເຂົ້າເບິດແຫຼະພີ່ນ້ອງເອີຍ. ຖ້າເງິນຢູທູບກໍ 3-4 ເດືອນເທື່ອໜຶ່ງຈຶ່ງຊິໄດ້ອອກ. ຖ້າບໍ່ອອກເດືອນໜຶ່ງກໍບໍ່ມີເຂົ້າກິນ ບາດນີ້ພີ່ນ້ອງເອີຍ. ເຂົ້າກໍເຫຼືອບໍ່ຫຼາຍແຫຼະ ເຄິ່ງສອບພີ່ນ້ອງເອີຍ ຈັກຊິໄປຮອດໃສບາດນີ້. ຈັກໜ້ອຍກໍອີກບໍ່ດົນ ກໍນ້ອງບຸດສະບາກໍໄປໄທພີ່ນ້ອງເອີຍ. ເງິນຄຳກໍບໍ່ຄ່ອຍມີແລ້ວບາດນີ້ ໄປກໍຕ້ອງໄດ້ໃຊ້ເງິນເປັນເດືອນເພື່ອເງິນຊິອອກ ຖ້າໄປຢູ່ໄທກໍລະບົບເປັນເດືອນພີ່ນ້ອງເອີຍ. ບາງທີເດືອນທຳອິດນີ້ບໍ່ໄດ້ກໍມີ ພໍໄດ້ຊື້ແນວຢູ່ແນວກິນກໍມີພີ່ນ້ອງເອີຍ. ໄປໄທກໍຕ້ອງອົດທົນ ຢູ່ທາງນີ້ກໍຫາພີ່ນ້ອງເອີຍ ຊ່ອຍກັນຫາ ບໍ່ຮູ້ວ່າຊິໄດ້ຫຼືບໍ່ ກໍລໍເບິ່ງອະນາຄົດພີ່ນ້ອງເອີຍ. ຖ້າບໍ່ໄດ້ກໍກັບມາ ຖ້າໄດ້ກໍໄປພີ່ນ້ອງເອີຍ. ບ່າວຊາຍກໍລອງເບິ່ງ ຖ່າຍຄລິບໄວ້ເບິ່ງພີ່ນ້ອງເອີຍ. ຖ້າບໍ່ໄດ້ກໍບາງທີກໍໄປຫາຢູ່ໄທກ່ອນ ແລ້ວຈຶ່ງມາຕັ້ງໂຕກໍມີພີ່ນ້ອງເອີຍ. ຍັງບໍ່ທັນຮູ້ອະນາຄົດ ກໍລໍເບິ່ງອະນາຄົດພຸ້ນແຫຼະພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ເພາະວ່າເຮົາກໍຊິອາໄສທາງຊ່ອງຢູທູບ ກໍບາງທີຢູທູບມັນລະງັບຊ່ອງ ເພາະວ່າຊ່ວງນີ້ກໍກົດມັນເລີ່ມຫຼາຍຂຶ້ນແລ້ວພີ່ນ້ອງເອີຍ. ກົດຢູທູບ ຖ້າສ້າງໃໝ່ກໍເຫັນເພິ່ນວ່າ ທາງທີມງານວ່າລະບົບ 8,000 ຊົ່ວໂມງ 8,000 ຊົ່ວໂມງຈຶ່ງຊິຜ່ານ. ແຕ່ວ່າຕອນບ່າວຊາຍສ້າງ 4,000 ກໍຍັງເປັນເດືອນ 2-3 ເດືອນເພື່ອຊິຜ່ານ. ອັນນີ້ 8,000 ຊິບໍ່ 6-7 ເດືອນ ປີໜຶ່ງບໍ່ຈັກພີ່ນ້ອງເອີຍ. ແຕ່ກີ້ອັນຄລິບຊັອດເພິ່ນບໍ່ໄລ່ ດຽວນີ້ເພິ່ນໄລ່ແລ້ວພີ່ນ້ອງເອີຍ. ເຫັນທາງທີມງານເພິ່ນແຈ້ງມາວ່າເພິ່ນໄລ່ຄລິບຊັອດນຳ. ຄລິບຊັອດແມ່ນຄົນເບິ່ງໃຫ້ຮອດ 50 ລ້ານພຸ້ນບໍ ເຫັນເພິ່ນແຈ້ງພີ່ນ້ອງເອີຍ. ແລ້ວກະຜູ້ຕິດຕາມພີ່ນ້ອງເອີຍ ຜູ້ຕິດຕາມຈັກພັນບໍ່ ຫຼືວ່າໝື່ນກໍບໍ່ຮູ້ພີ່ນ້ອງເອີຍ. ເພາະວ່າໄດ້ຮູ້ແຕ່ວ່າຄລິບຊັອດກັບຊົ່ວໂມງພີ່ນ້ອງເອີຍ. ບາງທີກໍ 1,000 ກໍມີຜູ້ຕິດຕາມ. ໂທ້ ມາອັດຄລິບພີ່ນ້ອງເອີຍ ມື້ນີ້ ເພື່ອໃຫ້ FC ຄອມເມັນມາພີ່ນ້ອງເອີຍ ເປັນຈັ່ງໃດ. ເພາະວ່າຊ່ວງນີ້ກໍຄືວ່າແຫຼະ ບໍ່ທັນໄດ້ໄປທາງໃດພີ່ນ້ອງເອີຍ. ເລື່ອງບ້ານນ້ອງບົວວັນກໍຍັງບໍ່ທັນໄດ້ຂຶ້ນພີ່ນ້ອງເອີຍ. ເພາະວ່າບາງທີກໍລໍເພິ່ນວ່າຍັງບໍ່ທັນຮູ້ ຖ້າເພິ່ນຊິຂຶ້ນ ເພິ່ນກໍຊິໂທມາຫາທາງບ່າວຊາຍພີ່ນ້ອງເອີຍ. ໂທມາແລ້ວໃຫ້ແຈ້ງ FC ແລ້ວກໍຜູ້ໃຫຍ່ ຫຼືວ່າ FC ຢູ່ໃກ້ຢູ່ໄກ ຖ້າຜູ້ໃດຢູ່ໃກ້ຢາກໄປຂຶ້ນບ້ານກໍໄປໄດ້ພີ່ນ້ອງເອີຍ. ແຕ່ວ່າຕອນນີ້ກໍຄືບໍ່ທັນໄດ້ມີວີ່ແວວ. ນ້ອງມີອັນນັ້ນອອກມາຂໍໂທດ ກໍຢາກໄດ້ເງິນອີກ 2,000 ຄືນ. ແຕ່ວ່າກໍຄືວ່າແຫຼະພີ່ນ້ອງເອີຍ ເພາະວ່າຊ່ວງນີ້ກໍຢາກຊ່ວຍເຫຼືອ ກໍເລີ່ມຍາກໆແຫຼະ ແຕ່ມີຄລິບປະເດັນນີ້ແຫຼະພີ່ນ້ອງ ປະເດັນດຣາມານີ້ແຫຼະ. ເພາະວ່າເຫັນທາງເອື້ອຍສາວບຸນມາພີ່ນ້ອງເອີຍ ບ້ານເຮົາ ເພິ່ນໄດ້ອອກມາລົງຄລິບວ່ານ້ອງເມເພິ່ນຊິສົ່ງບ້ານຄືນພີ່ນ້ອງເອີຍ. ແຕ່ວ່າມີແຕ່ພີ່ນ້ອງເອີຍ ເຫັນເພິ່ນລົງຄລິບມື້ຄືນນີ້ພີ່ນ້ອງເອີຍ ປະມານ 9 ໂມງ 10 ໂມງນີ້ແຫຼະພີ່ນ້ອງເອີຍ. ເພິ່ນລົງຄລິບ ບ່າວຊາຍກໍເຂົ້າໄປເບິ່ງ ອໍ ເພິ່ນວ່າອອກມາຂໍໂທດ FC ແລ້ວກໍຜູ້ໃຫຍ່ພີ່ນ້ອງເອີຍ ອອກມາຂໍໂທດ. ທາງເຮົາກໍດີໃຈພີ່ນ້ອງເອີຍ ທີ່ເຫັນເພິ່ນອອກມາຂໍໂທດ ເພິ່ນທຳຜິດແລ້ວ ເພິ່ນກໍອອກມາຂໍໂທດ. ແຕ່ວ່າກະຂໍໂທດກະຄືວ່າແຫຼະພີ່ນ້ອງເອີຍ ຖ້າເຮົາເຮັດຜິດໄປແລ້ວ ອອກມາຂໍໂທດກະຍັງດີ ຖ້າເຮົາຊິປ່ອຍວາງໄປເລີຍກະແຮ່ງຊິມີຄົນຊັງຕື່ມພີ່ນ້ອງເອີຍ. ແຕ່ເພິ່ນອອກມາຂໍໂທດແນວນີ້ກະເປັນຜົນດີຂອງເພິ່ນ ແລະກະທາງທີມງານເຮົາແດ່ພີ່ນ້ອງເອີຍ ທີ່ເພິ່ນຮູ້ຈັກສຳນຶກໃນບຸນຄຸນຂອງຜູ້ໃຫຍ່ເພິ່ນ ທີ່ເພິ່ນຊ່ວຍເຫຼືອ. ແຕ່ເຫັນທາງເອື້ອຍສາວບຸນມາ ເພິ່ນບ້ານນາບ້ານເຮົາ ເພິ່ນເອົາລົງວ່າ ເພິ່ນວ່າໃຫ້ສົ່ງຜູ້ໃຫຍ່ຄືນບ້ານ. ເຫັນທາງເພິ່ນວ່າ ພີ່ນ້ອງເອີຍ ວ່າໃສ່ທາງເອື້ອຍສາວບຸນມາ ວ່າເພິ່ນຊິສົ່ງຄືນ ແຕ່ວ່າເພິ່ນຢາກໄດ້ເງິນ ພີ່ນ້ອງເອີຍ. ຄືເຫັນທາງເອື້ອຍເພິ່ນວ່າເພິ່ນຢາກໄດ້ເງິນຄືນ ພີ່ນ້ອງເອີຍ. ເພິ່ນຢາກໄດ້ເງິນຄືນ ຫຼືວ່າເຄິ່ງໜຶ່ງນີ້ແຫຼະ ພີ່ນ້ອງເອີຍ ເງິນຄືນເຄິ່ງໜຶ່ງບໍ ຫຼືວ່າ ກໍບໍ່ໄດ້ຟັງເຂົ້າໃຈປານໃດ ພີ່ນ້ອງເອີຍ ວ່າເພິ່ນຢາກໄດ້ຄືນເທົ່າໃດ. ຄືໄດ້ຍິນວ່າປະມານ 40 50 ບໍ ພີ່ນ້ອງເອີຍ. ກະຖ້າ FC ເພິ່ນໄດ້ເບິ່ງກະຄອມເມັນມາໄດ້ເດີວ່າເພິ່ນຢາກເອົາຄືນເທົ່າໃດ ພີ່ນ້ອງເອີຍ. ເພາະວ່າເຫັນທາງຊ່ອງເອື້ອຍເພິ່ນແຫຼະລົງ ພີ່ນ້ອງເອີຍ ຊ່ອງເອື້ອຍບຸນມາບ້ານນາບ້ານເຮົາ ພີ່ນ້ອງເອີຍ ເອື້ອຍບຸນນາບ້ານເຮົາ ພີ່ນ້ອງເອີຍ. ບາງທີກະເພິ່ນໄດ້ອອກມາຊີ້ແຈງມື້ຄືນນີ້ ພີ່ນ້ອງເອີຍ ບ່າວສາຍເຫັນເພິ່ນລົງ ແຕ່ບ່າວສາຍກະເບິ່ງ ແລ້ວກະເລີຍມາອັດຄລິບໃນມື້ນີ້ ພີ່ນ້ອງເອີຍ. ກະເຫັນເພິ່ນວ່າຢາກແນວນັ້ນ ກະທາງທີມງານເຮົາກະບໍ່ຮູ້ວ່າຊິເປັນຈັ່ງໃດ ຄິດວ່າຈົບແລ້ວ ພີ່ນ້ອງເອີຍ ເລື່ອງນີ້ ແຕ່ວ່າຍັງມີປະເດັນອີກ ພີ່ນ້ອງເອີຍ. ຖ້າອອກມາລົບກະ ລົບໄປກະ ລົບຄລິບໄປກະ ມັນກະບໍ່ໄດ້ມີອີ່ຫຍັງ ພີ່ນ້ອງເອີຍ ລົບໄປກະພຽງແຕ່ລົບຖິ້ມຊື່ໆ ແຕ່ວ່າລົບກະ ເພາະວ່າເພິ່ນໄດ້ເຫັນໝົດແລ້ວນະ ພີ່ນ້ອງເອີຍ ລົບກະຄືເກົ່າ ເພິ່ນໄດ້ເຫັນໝົດແລ້ວ ເພາະວ່າເຫັນໝົດແລ້ວ ກິລິຍາອີ່ຫຍັງ ມີແຕ່ໃຫ້ນ້ອງເພິ່ນອອກມາຂໍໂທດແນວນີ້ ກະຖືວ່າເພິ່ນ FC ເພິ່ນກະໜ້າຈະເຂົ້າໃຈ ບາງຄົນເພິ່ນກະ ຖ້າໄດ້ສັ່ງໄປແລ້ວ ເພິ່ນກະ ບາງທີເພິ່ນກະສັ່ງໄປເລີຍ ພີ່ນ້ອງເອີຍ. ຄືທີ່ວ່າແຫຼະ ບ່າວສາຍກະບໍ່ໄດ້ວ່າບ່າວສາຍດີດອກ ພີ່ນ້ອງເອີຍ ຄືບ່າວສາຍຖ້າໄດ້ເຮັດຜິດໄປແລ້ວ ຖ້າ FC ເພິ່ນໄດ້ສັ່ງ ບາງທີເພິ່ນຈະເລີກຕິດຕາມໄປເລີຍໃນມື້ນັ້ນ ພີ່ນ້ອງເອີຍ. ເລື່ອງເຮັດສາຍບຸນແມ່ນຍາກທີ່ສຸດ ພີ່ນ້ອງເອີຍ. ຖ້າເຮົາໄດ້ເຮັດຜິດ ເຮັດຜິດໄປແລ້ວນີ້ ເພິ່ນຈະບໍ່ໃຫ້ອະໄພ ພີ່ນ້ອງເອີຍ ເພາະວ່າເຮົາໄດ້ເຮັດຜິດໄປແລ້ວນີ້ ເພິ່ນຈະຄິດວ່າເຮົານີ້ຜິດໄປເລີຍ ພີ່ນ້ອງເອີຍ. ເພິ່ນຈະເລີກຕິດຕາມເຮົາເລີຍ ເຮົາກະເລີ່ມຈະບໍ່ມີ FC ພີ່ນ້ອງເອີຍ. ແຕ່ວ່າບ່າວສາຍກະ ຕອນນີ້ກະເຫັນ FC ເພິ່ນຄອມເມັນມາຫຼາຍ ພີ່ນ້ອງເອີຍ ໃຫ້ກຳລັງໃຈ ບ່າວສາຍກະຂອບອົກຂອບໃຈເດີ ທີ່ວ່າບໍ່ລືມບ່າວສາຍ ແລ້ວກະນ້ອງບຸດສະບາ ພີ່ນ້ອງເອີຍ. ກະຊິທຳໃນສາຍບຸນນີ້ໄປຈົນກວ່າຈະ ພີ່ນ້ອງເອີຍ ຖືກປິດຊ່ອງ ຫຼືວ່າຈະບໍ່ມີການ ເອີ້ນວ່າບໍ່ມີການຂະຫຍັບ ພີ່ນ້ອງເອີຍ. ບ່າວສາຍກະຊິເຮັດໃນຊ່ອງທີ່ວ່າທຳຄວາມດີນີ້ແຫຼະ ພີ່ນ້ອງເອີຍ ເພາະວ່າຄວາມດີກະຄືຫາໃສບໍ່ໄດ້ ພີ່ນ້ອງເອີຍ. ຖ້າເຮົາທຳຄວາມດີ ພີ່ນ້ອງເອີຍ ຢູ່ໃສເຮົາກະມີຜູ້ທີ່ວ່າເພິ່ນເບິ່ງ ພີ່ນ້ອງເອີຍ. ຖ້າເຮົາທຳຄວາມດີ ຖ້າເຮົາເຮັດຄວາມບໍ່ດີມື້ດຽວ ສົມມຸດວ່າເຮັດຄວາມດີ 10 ມື້ ບໍ່ເຮັດຄວາມດີມື້ດຽວ ແມ່ນຖືກເພິ່ນວ່າ ພີ່ນ້ອງເອີຍ ຖືກເພິ່ນວ່າ. ຖ້າສົມມຸດວ່າເຮັດຄວາມດີ 10 ມື້ ເຮັດຄວາມຊົ່ວມື້ດຽວ ຈົບເລີຍ ພີ່ນ້ອງເອີຍ. ຄວາມດີໃນ 10 ມື້ນັ້ນ ແມ່ນບໍ່ມີຄຸນຄ່າ ພີ່ນ້ອງເອີຍ. ຄືເພິ່ນວ່າແຫຼະ ຈະປະມານນີ້ ພີ່ນ້ອງເອີຍ. ດຽວຊິແຈ້ງທາງ FC ອີກທີ ເລື່ອງໜຶ່ງ ເລື່ອງນ້ອງບຸດສະບານີ້ແຫຼະ ເພາະ FC ກໍຄອມເມັນມາຫຼາຍ ຄືວ່າເຫັນ ຄືບໍ່ທັນເຫັນນ້ອງບຸດສະບາໄປໄທ ພີ່ນ້ອງເອີຍ. ກໍຊິແຈ້ງທາງ FC ພີ່ນ້ອງ. ຕອນນີ້ກໍຍັງອີກບໍ່ດົນ ພີ່ນ້ອງເອີຍ ມໍ່ໆແລ້ວ ດຽວບ່າວສາຍກໍຊິລົງຄລິບອີກສອງສາມມື້ບາງທີ ເພາະວ່າຍັງລໍເບິ່ງທາງນາຍໜ້າ ພີ່ນ້ອງເອີຍ. ສະຫຼຸບແລ້ວກໍທາງນາຍໜ້າເພິ່ນແຈ້ງມາ ຖ້າເພິ່ນແຈ້ງມາກໍ ເຮົາກໍຊິມາແຈ້ງທາງ FC ວ່າມື້ໃດຊິໄປ ພີ່ນ້ອງເອີຍ. ຄືວ່າແຫຼະ ພີ່ນ້ອງເອີຍ ຖ້າຮອດມື້ໄປກໍເງິນຄຳດຳແກ້ວກໍບໍ່ມີ ພີ່ນ້ອງເອີຍ. ຄືວ່າເດືອນນີ້ກໍ YouTube ກໍເງິນຍັງບໍ່ທັນອອກຊ້ຳ ພີ່ນ້ອງເອີຍ. ເດືອນ ວັນທີ 20 ປາຍເດືອນຫຼັງນີ້ກໍ ເດືອນນີ້ກໍບໍ່ໄດ້ອອກ ພີ່ນ້ອງເອີຍ. ໜ້າຈະ 2 ເດືອນ 3 ເດືອນ 3 ເດືອນອອກເທື່ອໜຶ່ງ ພີ່ນ້ອງເອີຍ. ເພາະວ່າຊ່ອງບ່າວຊາຍກະຄົນເບິ່ງກະບໍ່ຫຼາຍພີ່ນ້ອງເອີຍ ແລ້ວກະ FC ບໍ່ຫຼາຍ. ຖ້າ FC ເບິ່ງຫຼາຍກະເພິ່ນບໍ່ຂ້າມໂຄສະນາກະໄດ້ຫຼາຍພີ່ນ້ອງເອີຍ ຂຶ້ນກັບ FC ແລ້ວກະຜູ້ໃຫຍ່ເພິ່ນເບິ່ງພີ່ນ້ອງເອີຍ. ຖ້າຜູ້ໃຫຍ່ເພິ່ນບໍ່ເບິ່ງ FC ບໍ່ເບິ່ງກະຫຼຽນກະບໍ່ວິ່ງພີ່ນ້ອງເອີຍ. ບາງທີກະສອງສາມມື້ໄດ້ຢູ່ຫຼຽນໜຶ່ງ ບາງທີສີ່ຫ້າມື້ໄດ້ຢູ່ສີ່ຫ້າຫຼຽນກະມີພີ່ນ້ອງເອີຍ. ການທຳຢູທູບກະຄ່ອຍໆ ພີ່ນ້ອງເອີຍ ຄືບ່າວຊາຍກະໜ້າຈະ 6-7 ເດືອນພີ່ນ້ອງເອີຍ 8 ເດືອນແລ້ວວ່າຈັກພີ່ນ້ອງເອີຍ ແຕ່ເຮັດຢູທູບມາປະມານຢູ່ 7-8 ເດືອນ ໜ້າຈະຄອບປີແຫຼະພີ່ນ້ອງເອີຍ. ອີກບໍ່ດົນກະຮອດປີ ປະມານຢູ່ 2-3 ເດືອນນີ້ກະໜ້າຈະຮອດປີແລ້ວພີ່ນ້ອງເອີຍ. ແຕ່ວ່າຮອດປີກະຄືວ່າແຫຼະພີ່ນ້ອງເອີຍ ບ່າວຊາຍຍັງນ້ອຍ ການເວົ້າການຫຍັງກະບໍ່ທົ່ວບໍ່ເຖິງ ບໍ່ທັນຮູ້ພີ່ນ້ອງເອີຍ. ແຕ່ບ່າວຊາຍກະຄອຍເບິ່ງຄລິບທາງອ້າຍໆເພິ່ນພີ່ນ້ອງເອີຍ ເພື່ອເອົາມາຕິຕຽນໃນຕົວເອງ ການເວົ້າການວ່າ ແລະກະເພື່ອໃຫ້ຜູ້ໃຫຍ່ເພິ່ນເຊື່ອໝັ້ນ ແລະກະ FC ເຊື່ອໝັ້ນພີ່ນ້ອງເອີຍ. ຫຼັກໆກະຄືຜູ້ໃຫຍ່ ແລະກະ FC ພີ່ນ້ອງເອີຍ ທີ່ບ່າວຊາຍຢືນໄດ້ທຸກມື້ນີ້ກະຄື FC ແລະກະຜູ້ໃຫຍ່ພີ່ນ້ອງເອີຍ. ຈັ່ງໃດກະຂໍຂອບໃຈເດີ ທັງ FC ແລະກະຜູ້ໃຫຍ່ ທີ່ວ່າໃຫ້ກຳລັງໃຈບ່າວຊາຍມາຕະຫຼອດພີ່ນ້ອງເອີຍ ຈົນມາຮອດມື້ນີ້. ກວ່າຊິມາຮອດມື້ນີ້ໄດ້ພີ່ນ້ອງເອີຍ ກະຜ່ານທຸກທຸລັກທຸເລພີ່ນ້ອງເອີຍ. ໃຜວ່າງ່າຍກະລໍ ໃຜວ່າງ່າຍໄດ້ເຮັດສາຍບຸນ ມັນບໍ່ໄດ້ງ່າຍເດີພີ່ນ້ອງເດີ. ບາງຄົນເພິ່ນເຮັດກະບໍ່ຮອດໃສພີ່ນ້ອງເອີຍ ປະມານເດືອນໜຶ່ງສອງເດືອນກະທໍ້ແຫຼະພີ່ນ້ອງເອີຍ. ເຮັດນີ້ມັນກະມີອຸປະສັກຫຼາຍ ຖ້າທໍ້ແລ້ວກະຖືວ່າຈົບພີ່ນ້ອງເອີຍ. ຖ້າເຮົາທໍ້ຂຶ້ນມາແລ້ວ ແລ້ວເລີຍ ໄດ້ເຮັດໄປກະເສຍເປົ່າພີ່ນ້ອງເອີຍ. ເງິນຢູທູບອອກມາກະພໍໄດ້ໃສ່ນ້ຳມັນພີ່ນ້ອງເອີຍ ໃສ່ນ້ຳມັນລົດ ແລ້ວກະຊື້ແນວກິນ ພີ່ນ້ອງເອີຍ. ພີ່ນ້ອງເອີຍ ຈະປະມານນີ້ເດີພີ່ນ້ອງເດີ. ມາອັດຄລິບມື້ນີ້ກະຄືເພື່ອບໍ່ໃຫ້ FC ລືມ ເພາະວ່າບໍ່ໄດ້ຖ່າຍຄລິບ ບໍ່ທັນໄດ້ອອກໄປທາງໃດພີ່ນ້ອງເອີຍ. ກະຄືວ່າແຫຼະ ຊ່ວງນີ້ກະທາງທີມງານເຮົາກະອັບເດດຕັ້ງແຕ່ຢູ່ເຮືອນຢູ່ຊານພີ່ນ້ອງເອີຍ. ຈະປະມານນີ້ພີ່ນ້ອງເອີຍ ເລື່ອງລາວ ເພາະວ່າຕອນນີ້ກະຄືວ່າແຫຼະ ເລື່ອງລາວກະຍັງເປັນຊ່ວງທີ່ວ່າດຣາມາແຮງທີ່ສຸດໃນຊ່ອງທີມງານຢູທູບພີ່ນ້ອງເອີຍ. ຄືນ້ອງເມເພິ່ນໄດ້ອອກມາຂໍໂທດ FC ແລ້ວເດີພີ່ນ້ອງ ແລ້ວກະຂໍໂທດທາງຜູ້ໃຫຍ່ແລ້ວພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ກະຈະປະມານນີ້ ບ່າວຊາຍກະຊິຈົບຄລິບໄປພຽງເທົ່ານີ້ພີ່ນ້ອງເອີຍ ເພາະວ່າກະບໍ່ຮູ້ວ່າຊິວ່າຫຍັງແຫຼະພີ່ນ້ອງເອີຍ. ກະດີອົກດີໃຈທີ່ວ່າທາງທີມງານ ແລ້ວກະທາງນ້ອງເມເພິ່ນອອກມາຂໍໂທດ ແລ້ວກະທາງຜູ້ໃຫຍ່ FC ເນາະ. ອ້າວ ກະຂໍໃຫ້ທາງຜູ້ໃຫຍ່ ແລ້ວກະ FC ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໄປໃສມາໃສກະລອດປອດໄພ ນອນຫຼັບກະໄດ້ເງິນໝື່ນ ນອນຕື່ນກະໄດ້ເງິນແສນ ແບມືມາກະໄດ້ແກ້ວມະນີໂຊດ ໂທດກະຢ່າມາບຽດບຽນ ສະດຽກຈັງໄລກະຢ່າມາໃກ້ ພ້ອມຄອບພ້ອມຄົວເດີ ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ອ້າວ ບ່າວຊາຍກະຊິຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ ຈັ່ງໃດກະຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ. ໄປ ບາຍບາຍພີ່ນ້ອງ.